າມ ບຂສ ປກສ ອັນນີ້ມາພາບັນດາທ່ານທ່ຽວຊົມແກ້ງບ້ານນາເລົ່າ ເມືອງວັງວຽງ. ນີ້ກໍຈະມີຫຼາຍທ່ານເຂົ້າຮ່ວມ ມີທັງທ່ານນາຍບ້ານເພິ່ນເນາະ ແລ້ວກະທຳມະຊາດລ້ວນໆ ຍອດ ຍອດເລີຍ ພໍແລ້ວ. ຕອນນີ້ເຮົາກຳລັງເດີນທາງຂຶ້ນໄປ ວ່າຈະໄປແກ້ງຄົກ ເພິ່ນວ່າຊະເນາະ. ແມ່ນເປັນເນາະ ເຮົາຊິໄປກິນກັນ ໄປກິນເຂົ້າປ່າ. ອັນນີ້ກໍມີການກິນເຂົ້າສວຍ ໄດ້ເອົາເປັດມາໂຕໜຶ່ງ. ຕອນນີ້ກຳລັງເດີນທາງໄປເນາະ ອີກບໍ່ໄກ ປະມານ 10 ປາຍແມັດເນາະ. ອັນນີ້ມືກ້ອງບ້ານໆເນາະ ບໍ່ແມ່ນມືກ້ອງຂອງແທ້ເນາະ ທຳມະດາ ທຳມະດາ ມືກ້ອງບ້ານໆຊື່ໆເນາະ. ຖ່າຍກ້ອງໜ້າ ກ້ອງໜ້າ ກ້ອງຫຼັງ. ທາງໄປມັນກໍຊິມີອຸປະສັກໜ້ອຍໜຶ່ງ ເມື່ອເຮົາອາດຊິພາດລົ້ມແລ້ວຫົວປັກໃນນ້ຳໄດ້ ສະນັ້ນເຮົາຕ້ອງຄວນລະມັດລະວັງ. ຕອນນີ້ໃກ້ຊິຮອດແລ້ວ ອີກໜ້ອຍດຽວເນາະ. ເບິ່ງວ່າແກ້ງຄົກມັນຊິເປັນຄົກບໍ່ ປຶກສາ. ມັນຈັ່ງໄດ້ຍິນສຽງເຮົາ. ຕອນນີ້ເຮົາກຳລັງເດີນທາງໄປທີ່ ຕອນນີ້ກຳລັງໄປແລ້ວເນາະ ເດີນທາງໄປແກ້ງຄົກ. ອີກບໍ່ດົນເກີນລໍແລ້ວ ມໍ່ໆໄປແລ້ວ ນ້ຳນີ້ກໍໃສໆ. ນີ້ເດ້ ອ້າວ ໄປພຸ້ນລະບໍ່? ນີ້ກໍແມ່ນ ຕອນນີ້ກຳລັງເດີນທາງໄປເນາະ ດຽວໄປຮອດພຸ້ນກ່ອນ ແລ້ວຊິກັບມາ. ອັນນີ້ມັນເປັນຄວາມອົດທົນຂອງຄົນເນາະ ຍ່າງຂຶ້ນໄປເບິ່ງນຳກັນ. ຕອນນີ້ກໍຮອດກັນແລ້ວ ແກ້ງຄົກເນາະ.